ຟັງຊັນ if ໃຊ້ງານຈັ່ງໃດ? ດຽວຄລິບນີ້ມາເບິ່ງກັນ. ສົມມຸດໃນນີ້ເຮົາມີຕາຕະລາງຄວາມຄິດຮອດແຟນເກົ່າ ມີຄະແນນ 0 ຫາ 10. ເງື່ອນໄຂບອກວ່າຕ່ຳກວ່າ 5 ບອກວ່າທຳມະດາ, 5 ຂຶ້ນໄປບອກວ່າເສຍໃຈ. ກໍຄືໃຫ້ພິມເທົ່າກັບ ພິມຄຳສັ່ງ if ແລ້ວເປີດວົງເລັບ. ໃນຊ່ອງທີ່ຂຽນວ່າ logical test ໝາຍເຖິງວ່າເງື່ອນໄຂທີ່ເຮົາຈະກວດສອບ. ໃນກໍລະນີນີ້ກໍຄືຫ້ອງຄະແນນຂອງວັນຈັນ. ເຮົາກໍກຳນົດໃສ່ວ່າຕ່ຳກວ່າ 5 ຕາມດ້ວຍເຄື່ອງໝາຍວົງຢືມ ແລ້ວກໍພິມຄຳວ່າທຳມະດາໃສ່ຕາມເງື່ອນໄຂຢູ່ນີ້. ຕໍ່ດ້ວຍເຄື່ອງໝາຍຈຸດ ແລ້ວກໍວົງຢືມ ແລ້ວພິມຄຳວ່າເສຍໃຈໃສ່. ອະທິບາຍແບບໄວໆເນາະ, logical test ກໍຄືການກວດສອບເງື່ອນໄຂວ່າ B2 ມີຄ່ານ້ອຍກວ່າ 5 ຫຼືບໍ່. ຖ້ານ້ອຍກວ່າ ມັນຈະຂຶ້ນຄຳວ່າທຳມະດາ, ແຕ່ຖ້າບໍ່ແມ່ນ ມັນຈະຂຶ້ນຄຳວ່າເສຍໃຈ. ຈາກນັ້ນກໍໃຫ້ກົດ Enter ແລ້ວລາກສູດລົງມາແບບນີ້. ເທົ່ານັ້ນມັນກໍອອກມາຕາມເງື່ອນໄຂທີ່ເຮົາກຳນົດແລ້ວ. Excel ທີ່ວ່າຍາກ ໃຫ້ເຂົາກັບມານັ້ນຄົງຈະຍາກກວ່າ. ເອົາເວລາທີ່ຄິດຮອດເຂົາມາຄິດຮອດບົດຮຽນໃນ Adventure Tech ຫຼືຈະມາຮຽນພາສາອັງກິດ Summer ເປີດເທີມວັນທີ 15 ເດືອນ 6 ນີ້, ມີທັງຄອມພິວເຕີ ແລະ ທັງພາສາອັງກິດ. ມາຮຽນນຳກັນຫຼາຍໆເດີ້.